ໄປກ່ອນໂລດ. ມາເຮັດເລີຍ ໂດຍສະເພາະຄົນໃນເຂດຊາຍແດນ. ເອົາ ສະບາຍດີທຸກຄົນ ຍິນດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມນະ. ທີນີ້ເຮົາກະຢາກອັບເດດພາບບັນຍາກາດ ເຮົາກັບແຕ່ຊື້ເຄື່ອງມາຈາກປະເທດຫວຽດນາມນະທຸກຄົນ. ກະບໍ່ແມ່ນວ່າເຮົາຜູ້ດຽວ ແຕ່ວ່າພ້ອມດ້ວຍທີມງານຂອງເຮົານະທຸກຄົນ. ອັນນີ້ເຂົາເຈົ້າຫັ້ນ ບາງຄົນກໍໄປກ່ອນແລ້ວນະທຸກຄົນນະ. ແລະມີຜູ້ທີ່ຢູ່ລຸ່ມຫັ້ນ ບໍ່ວ່າສຽງແຕ່ກະຈົກບີບຫັ້ນ ມັນມີບັນຫາແລ້ວນະ ຢູ່ລຸ່ມຫັ້ນ. ໂອ້ ບັນຍາກາດປະມານ 4 ໂມງໄດ໋. ນີ້ແຫຼະ ໂອເຄ ໄປກ່ອນໂລດ. ເສັ້ນທາງນີ້ເປັນເສັ້ນທາງໜຶ່ງ ມີຫຼາຍຄົນມັກຈະອອກຫວຽດຕາມສາຍທາງນີ້ ໂດຍສະເພາະກໍຈະເປັນຍາມແດດແບບນີ້ແຫຼະທຸກຄົນ ເພາະວ່າເສັ້ນທາງກໍຈະດີໆແດ່ໜ້ອຍໜຶ່ງ. ເສັ້ນທາງໄປອອກຫວຽດກະມີຫຼາຍສາຍ ປະມານສີ່ ຫຼືວ່າຫ້າສາຍປະມານນັ້ນແຫຼະທຸກຄົນ. ແຕ່ວ່າສາຍທີ່ເຂົາເຈົ້ານິຍົມອອກຫຼາຍທີ່ສຸດກໍຈະແມ່ນສາຍເສັ້ນທາງນີ້. ຍາມຝົນຕົກ ຫຼືວ່າຍາມແດດນະ ນີ້ພວກມາແຕ່ຫວຽດແຫຼະນີ້ ມັກຈະໄປຕາມສາຍອັນນີ້ແຫຼະທຸກຄົນ. ຢູ່ນີ້ກໍລະຫວ່າງຊາຍແດນລາວກັບຫວຽດນາມເດ້. ແຕ່ວ່າເຮົາກະກັບໄປທີ່ປະເທດລາວ ມາແຕ່ຊື້ເຄື່ອງທີ່ປະເທດຫວຽດນາມ. ສ່ວນຫຼາຍໃນໝູ່ບ້ານ ຫຼືວ່າໃນເຂດຂອງເຮົາທີ່ໃກ້ໆນີ້ແຫຼະ ເຂົາເຈົ້າໄປຊື້ເຄື່ອງຂອງແມ່ນອອກໄປຊື້ທີ່ປະເທດຫວຽດນາມໝົດ. ວ່າຈະການຊື້ເຂົ້າສານອາຫານແຫ້ງທຸກຢ່າງ ມັກອອກໄປຊື້ທີ່ປະເທດຫວຽດນາມ. ນີ້ແຫຼະສາເຫດທີ່ຄົນໃນເຂດຂອງພວກເຮົາ ເຂົາຈະຮູ້ພາສາທັງສອງພາສາ ໂດຍສະເພາະກໍຈະເປັນພາສາລາວ ແລະ ຫວຽດນາມ. ບາງຄົນກະຮູ້ພາສາຫວຽດນາມຫຼາຍກວ່າພາສາລາວ ທັງໆທີ່ຢູ່ໃນປະເທດລາວ ເພາະສາເຫດວ່າຄົນສ່ວນຫຼາຍເຂົາເຈົ້າມັກຈະອອກໄປຊື້ເຄື່ອງຂອງ ຫຼືວ່າດຳເນີນຊີວິດຢູ່ປະເທດຫວຽດນາມ. ບາງຄົນກະໄປຫາຮັບຈ້າງທີ່ປະເທດຫວຽດນາມ ອາໄສເປັນປີພຸ້ນເລີຍ ຢ່າງຕ່ຳກໍເປັນເດືອນ ເຂົ້າ 2 ປີ 3 ປີພຸ້ນແຫຼະ ຈົນບາງຄົນກັບແຕ່ທຳງານທີ່ປະເທດຫວຽດນາມກໍລວຍມີ ເຮັດເຮືອນຊານບ້ານຊ່ອງແບບຫຼັງງາມໆ. ແຕ່ວ່າຖ້າໄປທຳງານທີ່ປະເທດລາວ ກໍຈະໄປທຳງານທີ່ສວນກ້ວຍອັດຕະປື ບໍ່ວ່າເຊກອງ ຫຼື ສາລະວັນ ປະມານນັ້ນ. ມັກຈະໄປທຳງານທີ່ສວນກ້ວຍຂອງບໍລິສັດຈີນ ຫຼືວ່າຫວຽດ ປະມານນັ້ນແຫຼະທຸກຄົນ. ກະເງິນເດືອນກະມັນຖືກກວ່າຢູ່ປະເທດຫວຽດນາມ. ຫວຽດນາມກະບາງຄົນກະເຄີຍໄປທີ່ຮາໂນ້ຍກະມີ ກວ່າຮາໂນ້ຍກະມີນະ. ບາງຄົນກະໄປໝົດຄອບໝົດຄົວ ໄປອາໄສຢູ່ໃນຫັ້ນເປັນປີ. ບາງຄົນກະບໍ່ໄດ້ເຮັດ ບໍ່ມີທີ່ດິນຢູ່ໃນບ້ານ ມີແຕ່ທີ່ດິນອາໄສປູກເຮືອນເທົ່ານັ້ນ ເພາະວ່າມີແຕ່ໄປທຳງານເທົ່ານັ້ນ ເລີຍບໍ່ມີເວລາທີ່ຈັບຈອງດິນ. ເຫັນບໍ່? ຈົນເຂົາບັນທຸກເບຍນີ້ເປັນເບຍຫວຽດນາມເດ້ ເຂົາໃສ່ລົດໄຖຊິງເລີຍນະທຸກຄົນ ແລ້ວກັບໄປຂາຍທີ່ບ້ານເຮົາ. ນີ້ເຕັມລົດໄຖຊິງທັງໜ້າທັງຫຼັງເລີຍ ເພາະວ່າມັນມີວຽກໃດ໋. ບາງຄົນເຂົາເຈົ້າກໍຂາຍຕາມຮ້ານແຫຼະທຸກຄົນ. ນີ້ ເຫັນບໍ່? ທາງມັນຍາກ. ຖ້າມີລົດໃຫຍ່ຢູ່ທາງໜ້ານີ້ກະແລ້ວເລີຍ. ທຸກຢ່າງແມ່ນເຮົາເອົາມາແຕ່ຫວຽດໝົດນະທຸກຄົນ. ຖ້າຜູ້ໜຶ່ງໄປກໍຕ້ອງຜູ້ໜຶ່ງແຍກທາງກ່ອນ ໃຫ້ທາງກ່ອນ ຫຼີກທາງແບບນັ້ນ. ພີ່ນ້ອງຄົນໄທແດ່ນະ ສິນຄ້າໄທ. ບັນຍາກາດນີ້ກະມືດໆ ບາງມື້ກໍຈະຝົນຕົກເດ້ ແຕ່ວ່າມື້ນີ້ກະໂຊກດີບໍ່ໄດ້ຝົນຕົກເລີຍທຸກຄົນ. ແຕ່ວ່າຝົນຕົກກໍບໍ່ເຖິງຂະໜາດທີ່ນ້ຳຖອກນ້ຳຖ້ວມ ແຕ່ຝົນກະມັນເຮັດໃຫ້ທາງມັນລື່ນໆເທົ່ານັ້ນນະ ແຕ່ວ່າບໍ່ເຖິງວ່າມັນເປັນຮ່ອງເປັນຂຸມຂີ້ຕົມຂີ້ຕອກ ກໍບໍ່ເຖິງຂັ້ນນັ້ນ ແຕ່ວ່າທາງມັນລື່ນໆເທົ່ານັ້ນເລີຍ. ຢູ່ຂ້ອຍນີ້ແຫຼະທຸກຄົນ ຕອນນັ້ນເຮົາເກືອບປີນໄດ໋ ບັນທຸກເຄື່ອງໜັກກັບແຕ່ຫວຽດ ແລະ ຂຶ້ນຜູ້ດຽວນີ້ ປາໂທ້ ເກືອບມັນຍົກລໍ້ເລີຍ. ແຕ່ວ່າເຮົາກະ ໂອ້ຍ ໃຈແຂງຂະໜາດເລີຍ ສູ້ນະ. ນີ້ ບ່ອນນີ້ເຮົາສາມາດເຫັນເບິ່ງ ແນມໄປເບິ່ງທີ່ໝູ່ບ້ານຂອງເຮົາ ຫຼືວ່າເຂດເຮົາພຸ້ນທຸກຄົນ. ຢູ່ນີ້ກໍຍັງ ນັ້ນ ທີ່ດິນຂອງຫວຽດນາມ ລົງລຸ່ມໆແດ່ ກໍຈະເປັນທີ່ດິນຂອງເຮົາ. ໃນການໄປອອກຫວຽດນາມນີ້ມັນ ເຮົາທີ່ຄົນແຖວໃກ້ໆນີ້ ກະງ່າຍສະດວກສະບາຍທຸກຄົນ ບໍ່ໄດ້ໃສ່ພາສປອດ ຫຼືວ່າບັດຜ່ານແດນ ເພາະວ່າເຮົາເປັນຄົນແຖວໃກ້ໆນີ້ນະ. ຖ້າວ່າຄົນແຖວໄກ ເຂົາເຈົ້າໄປຕ້ອງເຂົາຖາມເດ້ ວ່າມາແຕ່ໃສ ຢູ່ບ້ານໃດເມືອງໃດນະ. ແຕ່ວ່າຄືພວກເຮົານີ້ ເຂົາເຈົ້າກໍຈະບໍ່ຖາມຫຼາຍ ເພາະວ່າເຂົາເຈົ້າຈື່ໜ້າຈື່ຕາເດ້. ມີແຕ່ຖາມວ່າ ເຈົ້າໄປຊື້ຫຍັງທີ່ປະເທດຫວຽດນາມ? ຖ້າວ່າໄປຊື້ເຄື່ອງ ຕາມພາສາຫວຽດນາມ ກໍ đi mua đồ ກໍເຂົາເຈົ້າກໍ ໂອເຄ ໄປ ໄປ. ບາງຄົນກໍເປັນແບບນັ້ນນະ. ແຕ່ບາງມື້ເທື່ອກໍເຂົາເຈົ້າກໍບໍ່ໃຫ້ໄປກໍມີ ແຕ່ວ່າສ່ວນນ້ອຍນະ. ໃກ້ຢາກຈະຮອດແລ້ວທຸກຄົນ ໃກ້ຢາກຈະຮອດເຂດເຮົາ. ນີ້ກໍຍັງເຂດເຂົາຢູ່. ນີ້ ເສັ້ນທາງນີ້ ຖ້າຝົນຕົກນີ້ກໍບໍ່ທຳມະດາເດ້ທຸກຄົນເອີຍ. ດຽວເລີ ແຊມອາຍແຊມເອີຍເອີຍ. ຊ່ວງນີ້ໂອເຄຢູ່ ໄປກໍສະດວກສະບາຍ. ສິນຄ້າທີ່ປະເທດຫວຽດນາມ ສ່ວນຫຼາຍເຂົາເຈົ້າມັກຈະເອົາສິນຄ້າທີ່ນຳເຂົ້າມາຈາກປະເທດໄທເດ້ທຸກຄົນ. ໂດຍສະເພາະກໍຈະເປັນກະທິງແດງ ຫຼືເຄື່ອງໃຊ້ຕ່າງໆ ກໍສ່ວນຫຼາຍກໍຈະເປັນສິນຄ້າຂອງໄທ ແລະ ສິນຄ້າຂອງຫວຽດນາມປະປົນນຳກັນ ແຕ່ວ່າຈະມີສ່ວນທີ່ເຂົາເຈົ້າຂາຍສິນຄ້າຂອງໄທນະ. ກະມັນບໍ່ແປກດອກ ສິນຄ້າຂອງດີ ໂຕດີແຫຼະ ເຂົາເຈົ້າກະນຳມາຂາຍແຫຼະທຸກຄົນເອີຍ. ມັນຍາກອີ່ຫຼີເດ້ທຸກຄົນ ເຮົາໃສ່ຂອງໜັກນີ້ມັນບໍ່ໄດ້ ແຕ່ວ່າແບບນີ້ກະໂອເຄ. ແລະ ອີກຢ່າງ ຖ້າເຮົາໄປທາງນີ້ນະ ກໍຈະມີຫ້ວຍອັນນີ້ ຫ້ວຍຕາຣຽບ ຖ້າຊ່ວງນ້ຳມັນຫຼາຍນີ້ ຊາວບ້ານໃນເຂດນີ້ເຂົາເຈົ້າໄດ້ເງິນໄດ໋ ເພາະວ່າຕ້ອງວ່າຂຶ້ນແພຂອງຊາວບ້ານນະ ເຫັນບໍ່ນີ້ ພີ່ນ້ອງເຮົາ ສາມສີ່ຄັນແຫຼະ ຫ້າຄັນ ຫົກຄັນເຮົາ ດຽວນີ້ນະ ກັບເຮົານີ້ເລີຍນະທຸກຄົນ. ຊາວບ້ານໃນເຂດນີ້ເຂົາເຈົ້າ ໂອ້ຍ ເຂົາເຈົ້າໄປຊື້ເຄື່ອງ ອອກຫວຽດໝົດນະ. ໂອ້ຍ ອັນຕະລາຍເດີ ມາເຮັດບໍ່ໄດ້. ໂອ້ ເງິນຫຼາຍ. ເອົາ ໄປແດ່ ໄປແດ່ ເຮີ້ຍ ປັບ. ຜູ້ຊາຍຜູ້ສາວນີ້ ເຂົາເຈົ້າມັກໄປທ່ຽວຫວຽດ ໄປຊື້ເຄື່ອງຂອງອີ່ຫຍັງຕ່າງໆ ກະລົງໄປຊື້ທີ່ປະເທດຫວຽດນາມໝົດ. ໂອ້ຍ ໂດຍສະເພາະຄົນໃນເຂດຊາຍແດນ ໃນການດຳເນີນຊີວິດຂອງເຂົາເຈົ້າ ຄ້າຂາຍກັບຫວຽດນາມຫຼາຍຕອນນີ້ ການດຳເນີນຊີວິດ ການແຕ່ງຕົວ. ໂອເຄທຸກຄົນ ນີ້ເດ້ເຂົ້າສູ່ທາງຍ່າງແລ້ວທຸກຄົນເອີຍ. ເອົາທຸກຄົນ ລາກ່ອນເດີ ເຮົາຈະເດີນທາງຕໍ່ໄປແບບສະດວກສະບາຍ.